ມານນີ້. ນີ້ຄືບັນຍາກາດທີ່ເຂົາເຈົ້າຕັກນ້ຳຍາມແລງເນາະ ທີ່ເມືອງບົວລະພາ ແຂວງຄຳມ່ວນເຮົານະ ເປັນເຂດນອກ ພີ່ນ້ອງ ກໍຊິປະມານນັ້ນແຫຼະ ເຫັນບໍ່ FC ບໍ່ມີນ້ຳກິນເນາະ ເພາະວ່າຊິກິນນ້ຳສະອາດ ແຕ່ເພິ່ນກໍບໍ່ມີເງິນຊື້ ມັນຢູ່ຫ່າງໄກຊອກຫຼີກ ມັນຊິໄປຊື້ກໍມັນໃຊ້ຈ່າຍຫຼາຍ ກໍບ້ານນອກບ້ານນາເຮົາກໍຊິປະມານນີ້ລະ ກິນນ້ຳຫ້ວຍນ້ຳຊາງລະ ພີ່ນ້ອງເອີຍ. ເພາະວ່າແຕ່ກີ້ຂ້ານ້ອຍເອງກໍແບບນີ້ແຫຼະ ກິນແຕ່ນ້ຳຫ້ວຍນ້ຳຊາງນີ້ແຫຼະ ພີ່ນ້ອງ ບໍ່ໄດ້ເຮັດຫຍັງ ບໍ່ໄດ້ມີນ້ຳ ຄຳວ່າບໍ່ຮູ້ຈັກວ່ານ້ຳສະອາດຊ້ຳນະ. ມີແຕ່ຂຸດ ເຫັນບໍ່ ເຂົາເຈົ້າຂຸດເອົານີ້ ເຫັນບໍ່ ຂຸດນ້ຳຊາງ ເພິ່ນກໍຕັກເອົາ ຕັກມາໃສ່ກະຕຸກແບບນີ້ນີ້ ກະຕຸກລິດກວ່າໆເນາະ 1 ລິດກວ່າເນາະ ພີ່ນ້ອງເນາະ. ແລ້ວກໍເຮົາກໍບໍ່ຮູ້ພາສາເຂົາເຈົ້າ ມັນເປັນຊົນເຜົ່າເນາະ ເຜົ່າກລີ ພີ່ນ້ອງ ເຮົາກໍບໍ່ຮູ້ເຂົາເຈົ້າແບບນີ້ ເຫັນບໍ່ ເຂົາເຈົ້າກໍຕັກແລ້ວບັດນີ້ ຕັກນ້ຳ ຕັກແລ້ວກໍຫາບພ້ອມເນາະ FC ເນາະ. ຊີວິດຂອງຄົນເຂົາເຈົ້າກໍ ເອົາ ພີ່ນ້ອງເນາະ ແມ່ນຫຍັງ?